ບາຍດີພີ່ນ້ອງ ມາ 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 ມາກິນໝີ່ນີ້ ໝີ່ລາບເອົາພີ່ນ້ອງ. ນີ້ພີ່ນ້ອງເຄີຍກິນບໍ່ ໝີ່ລາບກັບໄຂ່ ລາບກັບໄຂ່ພີ່ນ້ອງ. ເພາະວ່າກໍຢູ່ດົງຢູ່ປ່ານີ້ ບໍ່ເຄີຍກິນປານໃດ ກະຫາກະເຮັດມື້ນີ້ແລ້ວພີ່ນ້ອງ. ຊິກິນມັນລົດຊາດມັນເປັນແບບໃດເນາະ. ນີ້ຄືເຂົ້າລາມເລີຍພີ່ນ້ອງ. ໂອ້ ຄັກອີ່ຫຼີນີ້ ສີມື ສີມືຄັກ. ສະບາຍດີ ສະບາຍດີ. ເບິ່ງເຂົ້າກ່ອນນີ້ ປ້າ ເຂົ້າກໍບັກຫຼາຍໆ ຄືຫາກໍມາແຕ່ເຊົ້າພີ່ນ້ອງ. ຍົກໄມ້ໄດ້ລົດຄັນໜຶ່ງ ເຂົ້າກໍບໍ່ໄດ້ກິນ ຫິວກໍຫິວ. ກະສະບາຍດີພີ່ນ້ອງ ມື້ນີ້ກະກັບມາເບິ່ງເນາະ ຢູ່ບໍລິເວນຍັງມີສ່ວນໜຶ່ງອີກ. ນີ້ກະຫາຕັດໄມ້ກ່ອນ ຕັດເຮັດຖ້ວຍພີ່ນ້ອງ ວ່າພໍວ່າຖອກໄຂ່ມີ ບໍ່ມີກະບັງ ມັກມີແຕ່ນ້ອຍໆ ໄປຫາຕັດບັງໃຫຍ່ກ່ອນ. ສະບາຍດີພີ່ນ້ອງ ເພາະວ່າມື້ນີ້ອັນຫາຄລິບຂອງພີ່ນ້ອງ ໃຫ້ຕິດຕາມແດ່ເດີ ກົດໄລກົດແຊແດ່ ເພາະວ່າເຂົ້າຢູທູບເນາະ ກໍຄືເກົ່າຫັ້ນແຫຼະ ຢູທູບເນາະ ບາບີ 5 ເນາະ ບາບີ 5 ຢູທູບເດີ ຕາມພີ່ນ້ອງເດີ ໃຫ້ພີ່ນ້ອງກົດໄລກົດແຊແດ່ ໃຫ້ພີ່ນ້ອງຕິດຕາມແດ່ເດີ ຊ່ອງຢູທູບ ບ່າວຫ້າເດີ ບາບີເດີ ບາບີ 5 ເດີພີ່ນ້ອງ. ພິມກະເຫັນໂລດ ເພາະວ່າຫາຕັດບັງໄຟກ່ອນ ກະບັງ ວ້າ ມັນມີແຕ່ນ້ອຍໆ ບໍ່ມີຕົວໃຫຍ່ ແຕ່ມັນເຫຼືອແຕ່ນ້ອຍ. ຫາຕັດມັນກ່ອນ ມັນຄືເກົ່າ ຕົວເກົ່າຕົວນ້ອຍ. ໄປ ບາດນີ້ໄປເບິ່ງກ່ອນ ບາດນີ້ວິທີໃດເນາະ. ກະສະບາຍດີພີ່ນ້ອງ. ນີ້ກໍເລີ່ມຢາກສຸກແລ້ວ ພົດແລ້ວ. ຜູ້ໜຶ່ງກິນແລ້ວ ເຂົ້າແຂນຄໍ ກະບັງນ້ອຍ ຢ້ານມັນເຫຼືອ ໃສ່ສອງກະບັງໂລດບາດນີ້. ມາ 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 ມາ. ສະບາຍດີ ສະບາຍດີ ເຮັດເບິ່ງກ່ອນ. ຕັດນີ້ ໂອ້ ກະເຕົາ ໂອ້ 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 ໂອ້ຍ ມັນລະວັງເດ້ພີ່ນ້ອງ ປຶດແບບນີ້ມັນລະວັງ ລວກມືລວກຕີນ. ເປົ່າກ່ອນ ມັນສຸກແລ້ວບໍ່ຈັກພີ່ນ້ອງເອີຍ. ປາ ເບິ່ງຄືໜຽວຄືເຂົ້າຢູ່. ພີ່ນ້ອງເຄີຍກິນບໍ່ພີ່ນ້ອງ? ມາ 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 ໃຫ້ພີ່ນ້ອງເບິ່ງກ່ອນ. ເອົາ ລອງເຮັດຕົວນີ້ກ່ອນ ມັນຊິເຫຼືອສ່ຳໃດ ເພາະວ່າຢ້ານບໍ່ເຫຼືອ. ໂອ້ ເຈັດ ເອີຍ ນີ້ເຫັນບໍ່? ອອກເລີຍພີ່ນ້ອງ. ປາ ຄືຈາງແທ້ວະ ຄືບໍ່ມີເກືອບໍ່? ໃຊ້ໄກ່ ໄຂ່ມັນບໍ່ມີເລີຍ. ຫາຕັດສອງກະບັງດຽວບໍ່ເຫຼືອເນາະ ສຸດທ້າຍກະໜ້ອຍດຽວ ກະໃສ່ເປັນນົວເກືອ ມັນກະຍັງບໍ່ໃສ່ນີ້ ຫາກະຢາກໃສ່ແຫຼະນີ້. ນເດ້ພີ່ນ້ອງ. ມາ ມາ ກິນເຂົ້າມາ. ປູ້ ເຂົ້າກໍດຳໝົດ ຈັກຖືກໄປຊັ້ງນີ້. ສະບາຍດີກ່ອນ.